ຈຶ່ງພາກັນຫຼົງໄຫຼໄປນຳສິ່ງຕ່າງໆ ຂໍລາບຂໍພອນ ຂໍໃຫ້ສິ່ງຕ່າງໆເນາະ ໃຫ້ເກີດຂຶ້ນແກ່ເຮົາ ໃຫ້ມີຂຶ້ນແກ່ເຮົາເນາະ. ເມື່ອເປັນແນວນັ້ນເນາະ ມາໃນຍຸກນີ້ສະໄໝນີ້ເນາະ ເລື່ອງທີ່ວ່າທຳບຸນສິນກິນທານ ຫຼາຍບ່ອນຫຼາຍທີ່ ກະຍິ່ງໃຫຍ່ມະໂຫຖານ ເບິ່ງກະເປັນຕາຢ້ານຂຶ້ນກະມີ ມັນມາກມາຍວ່າຊັ້ນຊະ. ແຕ່ຈິດໃຈມັນໄດ້ເຖິງນັ້ນບໍ່ນີ້ ມັນບໍ່ໄດ້ເຖິງຈັກທີເນາະ. ບາງຄົນກໍທານໄປເພື່ອໃຫ້ໝູ່ຍົກຍ້ອງ ເພື່ອໃຫ້ຕົນເອງ ໃຫ້ຄົນທັງຫຼາຍໄດ້ເຂົ້າໃຈວ່າເຮົາເປັນຜູ້ມີຄວາມເຫຼື້ອມໃສສັດທາໃນພຸດທະສາສະໜາ ສະຫຼາດຜູ້ສະຫຼາດຮອດໄດ້ດີກວ່າໝູ່. ທານໄປແລ້ວກໍຢາກໄດ້ຊື່ໄດ້ສຽງ ຕິດຊື່ປະກາດຜູ້ນັ້ນປະກາດຜູ້ນີ້ລະ ອັນນັ້ນສະແດງວ່າມັນບໍ່ເບິດລະ ມັນບອກບໍ່ເບິດ ບອກບໍ່ເບິດອີ່ຫຍັງ ພວກທີ່ວ່າຈິດໃຈເຮົາ ທັງໆທີ່ວ່າການທານເປັນການປັດເປົ່າ ປັດເປົ່າກຳຈັດຄວາມຕະໜີ່ໜຽວແໜ້ນ ຄວາມເຫັນແກ່ຕົນແກ່ໂຕ ຄວາມບາບໂລບໂລພາ ສິ່ງເຫຼົ່ານີ້ມັນເປັນອັນຕະລາຍ ແກ່ ໝໍນ້ອຍໄປລົງບໍ່? ໝໍນ້ອຍໄປລົງບໍ່? ເພາະວ່າເພິ່ນກຳລັງເມືອເອົາລານີ້ລະ ມາຢູ່ວັດເບິດມື້. ອໍ ແມ່ນແລ້ວ ແບ່ງ ປັນຫົວໃຈໃຫ້ແກ່ກັນແລະກັນ ນັ້ນຄືຜູ້ທຸກຜູ້ຍາກ ຫຼືບໍ່ຜູ້ຮັ່ງມີລ່ຳລວຍເນາະ ຕ້ອງເບິ່ງແຍງດູແລຜູ້ທີ່ດ້ອຍໂອກາດກວ່າ ສະບາຍດີເດີ ທຸກສິ່ງທຸກຢ່າງ ຫຼັກໆແລ້ວແມ່ນປະກອບໄປດ້ວຍກົດທຳມະຊາດ ຊຶ່ງເຮົາຫຼີກລ່ຽງບໍ່ໄດ້ ຄືຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ເອົາມື້ໃດມື້ໜຶ່ງເຮົາກໍຈະພາດພາກຈາກສິ່ງເຫຼົ່ານີ້ໄປ. ວັດຖຸສິ່ງຂອງທີ່ເຮົາຄອບຄອງຢູ່ ຖ້າວ່າມີຄວາມຫວງແຫນຕະໜີ່ໜຽວແໜ້ນ ຕາຍໄປກໍບໍ່ໄດ້ໄປໃສແລ້ວ ເຝົ້າປ້ອມ ເຝົ້າວັດຖຸຢູ່ຫັ້ນແຫຼະ. ຕ້ອງເຂົ້າໃຈໃນບັນຫາຈຸດນີ້ເດີ ສາລະວັດທັງຫຼາຍເອີຍ. ເພິ່ນໃຫ້ເຮົາສະຫຼະ ບໍ່ໃຫ້ເຫັນແກ່ຕົນແກ່ຕົວ ທຸກສິ່ງທຸກຢ່າງມັນບໍ່ດຳລົງຄົງຕົວຢູ່ຕະຫຼອດໄປ. ບາງຄັ້ງເວລານີ້ເຮົາລ່ຳລວຍ ຫຼືບໍ່ທຸກຢ່າງ ແຕ່ບາງຄັ້ງຕໍ່ໄປເຮົາອາດຈະລ່ຳລວຍກໍເປັນໄດ້ ຫຼືວ່າຜູ້ລ່ຳລວຍ. ແມ່ອອກເພິ່ນກຳລັງທະຍອຍມາຄັບ ເພິ່ນມາບວດ ນຸ່ງຂາວຫົ່ມຂາວ. ຢູ່ໃນໂລກໃບນີ້ ຄວາມເກີດຂຶ້ນ ຄວາມຕັ້ງຢູ່ ຄວາມດັບໄປ ມັນເປັນກົດທຳມະຊາດ ຊຶ່ງບໍ່ມີໃຜຊິຫຼີກລ່ຽງໄດ້. ເຊັ່ນດຽວກັນກັບອາຍຸຂອງເຮົາ ຊີວິດຂອງເຮົາແຕ່ລະຄົນລະຄົນ ມັນກະເສື່ອມໄປຢູ່ທຸກມື້ ເສື່ອມໄປທຸກເວລາ ເສື່ອມໄປທຸກນາທີ ເສື່ອມໄປທຸກວິນາທີ. ຊີວິດເຮົານີ້ມັນຂະໜາດ ອາດຈະນັບໃສ່ເມື່ອກ່ອນ 9 ປີ 10 ປີຄືນຫຼັງ ມັນກໍຄົນລະຢ່າງກັນ. ທຸກສິ່ງທຸກຢ່າງໃນຕົນໃນໂຕເຮົາ ມັນກໍຈະປ່ຽນແປງນິໄສໄປ. ຄືສັດຈະທຳທີ່ເຮົາຈະຕ້ອງໄດ້ພິນິດພິຈາລະນາດີໆ ເພື່ອວ່າບໍ່ໃຫ້ເຮົາປະໝາດໃນຊີວິດ. ເພາະສະນັ້ນ ຜູ້ຄົນກຳລັງທະຍອຍມາຄັບພີ່ນ້ອງ ຄົນກຳລັງທະຍອຍມາ. ນີ້ກໍຊິເປັນລົດ ເພິ່ນເອົາລົດເຂົ້າມາບວດ ລົດເຕັມວັດເລີຍຄັບພີ່ນ້ອງ. ບວດລົດ ບວດຂາວ ບວດຊີ ພີ່ນ້ອງ ເບິ່ງຊົມໄປນຳກັນຄັບ. ອະນຸໂມທະນາສາທຸບຸນໄປດ້ວຍກັນ. ສິນແມ່ນເປັນເຄື່ອງກຳຈັດເອົາສິ່ງທີ່ເປັນມົນທິນທັງຫຼາຍ ພາຍໃນກາຍ ໃນວາຈາຂອງເຮົາ ໃນກາຍກໍຄືກາຍນີ້ແຫຼະ ຕົນໂຕເຮົານີ້ແຫຼະກາຍ ວາຈາກໍຄືຄວາມເວົ້າຂອງເຮົານີ້ແຫຼະ ບໍ່ແມ່ນຢ່າງອື່ນດອກ. ກາຍ ຍະກຳສາມ ວະຈີກຳສີ່ ກໍອັດຄລິບ ກາຍະກຳສາມແມ່ນຫຍັງ? ກໍຄືສິ່ງທີ່ມັນບໍ່ດີທາງກາຍ ເອີ້ນວ່າເປັນກາຍທຸດຈະລິດນະ ກໍຄືການຂ້າສັດ ການລັກຊັບຂອງຄົນອື່ນມາເປັນຂອງຕົນ ແລະ ການປະພຶດຜິດໃນກາມ ສາມຢ່າງເປັນເກີດຈາກທາງກາຍ ອັນນີ້ເປັນສິນ ສິນຢ່າງໜຶ່ງ. ສິນອີກຢ່າງໜຶ່ງທາງວາຈາ ກໍຄືການເວົ້າ ເກີດຈາກການເວົ້າ ເອີ້ນວ່າວາຈີ ວາຈີກຳ ກໍເປັນກະໄດ້. ໃຊ່ລະ ບໍ່ລົງຕິ. ວາຈີກຳນີ້ກໍມີຢູ່ສອງຢ່າງຄືກັນ ຝ່າຍດີກັບຝ່າຍບໍ່ດີ. ຝ່າຍດີກໍເອີ້ນວ່າເປັນກຸສົນ ຝ່າຍບໍ່ດີກໍເອີ້ນວ່າເປັນອະກຸສົນ. ກຸສົນກັບອະກຸສົນມັນກໍຄົນລະຢ່າງເຊັ່ນດຽວກັນ. ກຸສົນນັ້ນເປັນຝ່າຍທີ່ດີ ແລ້ວກໍນຳໄປສູ່ສຸຄະຕິ ນຳໄປສູ່ສິ່ງທີ່ບໍ່ດີ ສິ່ງທີ່ບຽດບຽນເຮົາເນາະ. ຢູ່ໃນວາຈີສຸຈະລິດສີ່ ຄືເວັ້ນຈາກການເວົ້າຕົວະ. ຕົວະເປັນຫຍັງ? ຕົວະກໍຄືການເວົ້າບໍ່ຈິງ. ຍິ່ງໃນຄູ່ມື້ນີ້ ການຕົວະຂອງເຮົາ ຂອງຄົນເຮົາສ່ວນໃຫຍ່ ຕົວະໄດ້ເກັ່ງກວ່າແຕ່ເກົ່າ. ຄືມັນມີເຄື່ອງພາໃຫ້ຕົວະຫຼາຍຢ່າງ ນັບຕັ້ງແຕ່ ເລື່ອງໂຊຊຽວ ໂທລະສັບ ຕ່າງໆນີ້ແຫຼະ. ຢູ່ວຽງຈັນເຮົາກໍເດີນທາງມາ ຂອບໃຈເລີຍ ດຽວນີ້ ໂອ້ຍ ພໍຊິຮອດມາແລ້ວ ບໍ່ໂທດອກ ໄຜກໍຊິເຫັນຕົວະ. ອັນນັ້ນຄືຄົນເວົ້າບໍ່ຈິງເນາະ ອັນນັ້ນກໍຍັງໄຄຢູ່ ຕົວະກັນ. ຂຶ້ນແລ້ວໄປອຸໄປໃສ? ແຕ່ຕົວະ ມາສາດອີກ. ໂດຍ ໂດຍ. ເກີດຫຍັງລະ ເກີດຄວາມເສຍຫາຍ ເສຍຫາຍທາງດ້ານຊັບສິນເງິນຄຳຫຍັງຕ່າງໆເນາະ ແມ້ແຕ່ເງິນຝາກທະນາຄານຍັງບໍ່ຢູ່ ດຽວນີ້ເກືອບເຂົາດູດ ເຂົາເຮັດຄຳຂໍ້ມູນແນວໃດແນວໃດ ດູດອອກບາດໜຶ່ງເສຍໄປເທົ່າໃດຕື້ກໍມີນະ. ແຕ່ເກມທີ່ມີເຄື່ອງມືທັນສະໄໝປານໃດກໍຕາມແຕ່ ຄັນເຮົາຂາດຫຼັກທຳ ຫຼັກສິນ.